ນິໄສບໍ່ດີ ຊົ່ວ ນິໄສບໍ່ດີ ເຈົ້າຊູ້ຫຼາຍໃຈ. ນິວເຄຍ ເຂັ້ມແຂງເດີ. ຄວາມຮັກນະ ມັນກໍເປັນແບບຊີ້ແຫຼະ ມີຮັກນະ ມັນກໍຕ້ອງມີທຸກ. ແຕ່ວ່ານິວເຄຍກໍຍັງມີດາດ້າ ແລ້ວກໍຄອບຄົວໃດ໋. ພວກເຮົານະ ຢູ່ຂ້າງໆນິວເຄຍທຸກສະຖານະການ. ບໍ່ໄຫ້ເນາະ. ດາດ້າ. ດຽວນີ້ບໍ່ຮູ້ຈັ່ງໃດ ແຕ່ວ່າຮູ້ສຶກວ່າເຂົາລົມກັນຈັ່ງໃດ ລູກສາວຄືວ່າຮ້ອງໄຫ້ ແບບວ່າລູກສາວເຮົາອົກຫັກບໍ່ ຫຼືວ່າຈັ່ງໃດ? ຜູ້ຊາຍຄືເປັນຈັ່ງຊີ້ຫວາ? ຍາມຮັກນະ ກໍເອົາໃຈດີທຸກຢ່າງ ບັດຍາມຊິໄປນະ ເຮັດໃສ່ໃຈກັນຂະໜາດເລີຍນະ. ໂອ້ຍ ບໍ່ເປັນຫຍັງ ບໍ່ເປັນຫຍັງ ນິວເຄຍ. ຜູ້ຊາຍນະ ມີບັກຫຼາຍໆ ເກີດຂຶ້ນປານໜໍ່ໄມ້. ຜູ້ໃດມາກ້າເຮັດໃຫ້ລູກຂ້ອຍເປັນຈັ່ງຊີ້? ສູ່ຮູ້ເດີ ສູ່ຮູ້ເດີ. ຈັ່ງໃດດາດ້ານະ ຂ້ອຍຢູ່ຂ້າງນິວເຄຍສະເໝີ. ພໍ່ແມ່ນຳ ອາແກດ ອາຄຳແກ້ວ ລ້ຽງນິວເຄຍມາແຕ່ນ້ອຍ. ນິວເຄຍລອງນຶກໄປເຖິງຕອນນິວເຄຍເກີດໃໝ່ໆ ແລ້ວ ອາແກດກັບອາຄຳແກ້ວລ້ຽງນິວເຄຍແມ່ ລ້ຽງມາຕັ້ງແຕ່ນ້ອຍ. ອິນບໍ່ໃຫ້ຊາຍອ້າຍເຜີຍອອກ ບໍ່ຢາກໃຫ້ນິວເຄຍມາເສຍນ້ຳຕາໃຫ້ຜູ້ຊາຍ ໃຫ້ນິວເຄຍມາເປັນອີກ ບໍ່ໃຫ້ ບໍ່ໃຫ້ເສຍອ້າຍ. ບໍ່ຕ້ອງເວົ້າແລ້ວນະ ອູ້ ອູ້. ດາດ້າເປັນຫຍັງ? ອີ່ຕົນນິວເຄຍ ບໍ່ຢາກນິວເຄຍເສຍນ້ຳຕາຜູ້ຊາຍ ອີ່ຕົນ. ດຽວໆໆ ອີ່ຕົນນິວເຄຍເຮັດຫຍັງ? ນິວເຄຍອົກຫັກຈາກຜູ້ຊາຍເດ້. ນິວເຄຍອ່ານເລື່ອງນີ້ອີ່ຕົນນາງເອກນະ. ແມ່ນ ອີ່ຕົນນາງເອກ. ຮູ້ບໍ່ດາດ້າ ນາງເອກນັ້ນໂຄດດີເລີຍ ແບບສົມເປັນນາງເອກເລີຍ. ພະເອກນັ້ນນິໄສບໍ່ ແບບຊົ່ວນະ. ໂອ້ຍເນາະ ຈະແມ່ນອີ່ດຽວແທ້ວ່າເນາະ ອາລົມຫັ້ນນະ. ພໍ່ລະວ່າແມ່ນໃຜ ລູກສາວອົກຫັກ. ແລ້ວມາອິນນຳໜັງນີ້ຫວານີ້? ຕາຍໆໆໆ. ໂອ້ ໂອ້ ໂອ້. ຄັນແມ່ນເຄຍເຫັນນະ ເຫັນກັບຕາແບບນີ້ນະ ເຄຍຈະຈັບມາຕົບເລີຍ. ໄອ້ດາດ້າ ດາກໍຕົບແຫຼະ. ຍິງຄືມາອິນກັບລະຄອນປານນີ້. ອາຄຳແກ້ວ ເອົາແຄນເບິ່ງແມ້ ນິວເຄຍນະ. ເບິ່ງລະຄອນຫຍັງມາອິນເອົາແທ້ເອົາວ່າ. ເຂົາເຈົ້າຈະເປັນຫ່ວງເບິດ. ເບິ່ງດູນີ້. ແລ້ວວ່າເປັນອີ່ຫຍັງມາ ແມ່ລະຕົກອົກຕົກໃຈນຳນະລູກ. ເລື່ອງໃດ ໄປເບິ່ງເລື່ອງໃດລະບັດນີ້? ນີ້ນະ ເລື່ອງນີ້ນະ ເຮົາອີ່ຕົນນາງເອກນະ ພະເອກນະ ໂຄດນິໄສບໍ່ດີເລີຍ ຫຼໍ່ລະລ້າ ນິໄສບໍ່ດີ ເຈົ້າຊູ້ຫຼາຍໃຈແບບ. ໂອ້ຍ ພໍ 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 ຈັກຊິເບິ່ງຫຍັງເນາະ. ໄປເບິ່ງລາມະກຽນຄືດາດ້ານີ້. ເບິ່ງຫຍັງໄດ້ກໍໂສກເສົ້າເສຍໃຈເລື່ອງຮັກເລື່ອງຮັກ. ແມ່ລະຕົກອົກຕົກໃຈໝົດ ກະດຽວວ່າລູກເປັນອີ່ຫຍັງ ລະມາອິນນຳລະຄອນນຳໜັງນີ້ຫວາບໍ່ລູກ? ແມ່ ເຮົາຊິບໍ່ເອົາແຟນ ເຮົາຢ້ານເຈີແບບນີ້. ແມ່ຍັງອິນຢູ່ ເບິ່ງແມ້ ເອົາແຄນເບິ່ງແມ້. ຫຼືວ່າເຮົາຊິຄົບທອມດີ? ຄົບຜູ້ຍິງ. ໂອ້ຍ ຢ່າເດີລູກ ສາວ ອັນນີ້ນະ ຕອນສະໄໝພໍ່ເປັນໜຸ່ມໆນີ້ ພໍ່ກໍແຮ່ງອິນກັບອາລົມຂອງອັນນີ້ໃດ໋. ພໍ່ເບິ່ງໜັງຫຍັງ? ຫ້ວຍ ພໍ່ຫວາ ລະດັບພໍ່ມັນໜັງອັນຊີຣີຮັກນີ້ ພໍ່ບໍ່ມັກປານໃດດອກ. ພໍ່ນີ້ມັກເບິ່ງແຕ່ໜັງແອັກຊັນ. ອໍ ແມ່ນອັນໃດ? ບໍ່ແມ່ນເວົ້າຜິດລະບໍ່ເຈົ້າຫັ້ນ ຮະ? ອ້າວ ກໍພໍ່ເວົ້າຜິດບໍ່ຖືກ. ຜ່ານໂຮງຮຽນໃດ ຜ່ານໂຮງຮຽນໃດມາເຈົ້າ? ໜັງຫຍັງ ເຈົ້າເວົ້າໃໝ່ດູ. ກໍໜັງແອັກຊັນຫັ້ນນາ. ເຂົາເຈົ້າເອີ້ນວ່າໜັງແອັກຊັນ ໜັງແອັກຊັນ. ອ້າວ ບໍ່ແມ່ນ ມັນໃກ້ໆກັນ ອັນດຽວກັນ. ສຽງ ສຽງ ແອັກຊັນ. ວ່າ ໂອ້ ພໍ່ກໍພາສາອັງກິດຄືວ່າໄດ້ 9 ໄດ້ 8 ຕະຫຼອດຢູ່ໃດ໋. ອອກສຽງບໍ່ຖືກເນາະ. ໂອ້ຍ ພໍແລ້ວ ໂອ້ຍ. ໂອ້ຍ ເຮັດໃຫ້ ບໍ່ຕ້ອງໄປອິນອີ່ຫຍັງກັບຫຼາຍ ກັບໜັງລະຄອນຫຼາຍລູກເອີຍ. ອັນນັ້ນກໍຄືລະຄອນ ບໍ່ແມ່ນໂຕຈິງ. ແມ່ ສ່ວນຫຼາຍລະຄອນມັນກໍສະແດງມາຈາກເລື່ອງຈິງ. ໂອ້ຍ ຍັງບໍ່ເຊົາອີກ. ພໍລະ ພໍລະ ບໍ່ໃຫ້ເບິ່ງແລ້ວ. ພະເອກຫັ້ນມັນຫຼໍ່ທໍ່ພໍ່ຢູ່ບໍ່? ໂອ້ຍເນາະ. ຂາວ ສູງ. ວ່າສູງ. ນີ້ກໍຫຸ່ນດຽວກັບ ແມ່ບອກໂລດວ່າຜູ້ໃດມັນບໍ່ດີຫັ້ນນະ ຜູ້ຊາຍຜູ້ໃດບໍ່ດີຫັ້ນນະ ຢ່າໄປສົນໃຈນຳມັນ ບໍ່ຕ້ອງໄປຮ້ອງໄປໄຫ້ນຳເຂົາ ປ່ອຍມັນໄປໂລດ. ອາຄຳແກ້ວນີ້ກໍອິນຂະໜາດເລີຍເນາະ. ເອົາສ່ຳພໍ່ນີ້ກໍພໍລະເນາະ ເລື່ອງຄວາມຫຼໍ່ຄວາມດີນີ້ເນາະ. ຫຼາຍ ຊິມາຫຼາຍອົກຫຼາຍໃຈ. ບໍ່ໄດ້ຫຼາຍໃຈ ພຽງແຕ່ຢາກເກັບໄວ້ຫຼາຍຄົນເທົ່ານັ້ນເອງ. ຢ່າບອກໃຫ້ເລືອກເລີຍ ຈະເກັບເອົາໄວ້ທັງໝົດນີ້ມັນກໍຄືຮັກ. ຈະເປັນແຟນຫຼືວ່າກິກກໍຕາມ ແລ້ວແຕ່ຈະຄິດເອົາ. ອົາ ແຊນດີ້ ຊວາວ. ໃຈເຢັນ ໃຈເຢັນ. ເອົາອີກລະ ເຫັນເທື່ອໃດກໍໜ້າບູດຄືຕູດລີງຢູ່ນີ້ ເປັນໄປຊັ້ນດຽວນີ້. ເຮັງໆນີ້ນະ. ເລື່ອງ ເອົ້າ ເສົາອາທິດນີ້ເນຍ ບໍ່ຈັກຊິໄປໃສເລີຍ ບໍ່ມີບ່ອນໄປອີກ ບໍ່ຮູ້ຊິໄປໃສ ເຊັງອີກ. ຢູ່ກັບເຕືອຍັງສົກຍັງເສົ້າເນາະ ກໍແຕ່ວ່າກໍມີແຕ່ມ່ວນກັບມັນຢ່າງດຽວ ບໍ່ຕ້ອງຢ້ານ. ນີ້ ປີ້ໜັງສອງໃບ ນີ້ ຄັນວ່າເຕືອກັບແຊນດີ້ຊິໄປເບິ່ງສອງຄົນ ມັນກໍບໍ່ຄື ດຽວເຂົາເຈົ້າຊິວ່າເປັນເກ. ສະນັ້ນກໍເລີຍວ່າຢາກໃຫ້ແຊນດີ້ໄດ້ໄປເບິ່ງກັບນິວເຄລຍ ສົນໃຈບໍ່? ນີ້ ໜັງເລື່ອງຮັກນີ້ມີເຄລຍໃດ໋. ເອົ້າ ໜັງເລື່ອງນີ້ໄດ້ຍິນຂ່າວວ່າມັນເຕັມເບິດແລ້ວບໍ່ແມ່ນຫວາ? ກໍຍ້ອນບໍ່ມີຄົນເບິ່ງນີ້ແຫຼະ ອັນໄດ້ປີ້ນີ້ມາຫັ້ນນະ. ເວົ້າແທ້ ບໍ່ຢອກ. ໂອ້ຍ ກໍຫຼິ້ນເກມຢູ່ໃນເຟສບຸກຫັ້ນເດ ກົດໄລຈົນ ກົດແຊຈົນເມື່ອຍມືນະ. ໂອ້ ກໍຊິໄດ້ມານີ້ ມັນເປັນຮ້ອຍພຸ້ນຫວາ? ສົນໃຈບໍ່ລະ? ກໍສົນໃຈຢູ່ ເດ້. ດຽວ ນິວເຄລຍເປັນດາລາດັງໃດ໋ ແລ້ວເຂົາຊິໄປເບິ່ງນຳເຮົາຊັ້ນບໍ່? ໂຕຄິດດີໆ. ໄປເບິ່ງຕົວະ ຄັນວ່າເຕືອຄົນນີ້ເວົ້າຫັ້ນນະ ເວົ້າເລື່ອງນິວເຄລຍມັນເລີຍເຮັດຫຍອກເຮັດຍິ້ມ ໜ້າອົກໜ້າບານຂຶ້ນເລີຍເນາະ. ເອີ ມັນມີວິທີ ເຊື່ອໃຈໂລດ. ແລ້ວໂຕມີແຜນຫຍັງ? ບໍ່ຕ້ອງຖາມເຖິງເລື່ອງແຜນເນາະ ຮອດມື້ຮອດຍາມມັນຫາກໄດ້ໄປເອງ. ແຕ່ວ່າຄ່າປັອບຄອນນີ້ ແຊນດີ້ຕ້ອງໄດ້ຊື້ເອງນະ ເອື້ອຍບໍ່ມີເງິນຊື້ໃຫ້ໃດ໋. ໂອ້ຍ ປັອບຄອນຊື່ໆນະ ຂາຍເຮືອນນີ້ຊື້ເລີຍກໍໄດ້ ຊິເປັນຫຍັງເກາະ? ເວົ້າໃຫຍ່ເນາະ ໂອ້ ກັບແຊກັບສາວນີ້. ເພື່ອຄວາມຮັກເວີຍ. ເອີ ເພື່ອຄວາມຮັກ ແຕ່ໂຕບໍ່ຮັກເຮົາແດ່ບໍ? ຄັນໂຕຂາຍເຮືອນແລ້ວເຮົາຊິໄປຢູ່ໃສ? ເຮົາກໍໄປເຊົ່າອາພາດເມັນຢູ່ ແລ້ວໂຕກໍໄປຢູ່ນຳເຮົາ. ໂອ້ ລູກຄົນລວຍເນາະ ບໍ່ຢາກຫຼິ້ນນຳປານໃດໃດ໋. ຊິຍາກຫຍັງ? ໂອ້ຍ ເພື່ອຄວາມຮັກເວີຍ. ເຮັດໜ້າຍິ້ມໜ້າບານ ກິນນີ້ຍັງເຮັດໜ້າບູດຄືໂຕດລີງຢູ່ເນາະ. ດຽວ ແລ້ວແຜນນີ້ ບອກແດ່ກໍບໍ່ໄດ້ຫວາ? ແຜນນະ ບອກບໍ່ໄດ້ເວີຍ ຮອດມື້ຮູ້ເອງ. ໂອ້ຍເນາະ ຂີ້ຝຸ່ນນີ້ກໍຈະແມ່ນຫຼາຍເນາະ ຂະໜາດປາດຕະຫຼອດເດນີ້ນະ. ແລ້ວແບບໃຜມາຮ້ານເຮົາກໍເສີແຕ່ເກີບເຂົ້າມາເນາະ ບອກວ່າຢູ່ຊື່ໆ ຢູ່ຊື່ໆ ປົດແມ່ເຈົ້າຂອງຮ້ານຫຍັງປົດ ເວົ້າຈັກເທື່ອແລ້ວກໍຍັງບໍ່ຟັງ. ເວົ້າມາລະເມື່ອຍ ເທັກ. ຮັລໂຫຼ ອາໄລເຕືອຍ? ເອີ ມີຫຍັງໃຫ້ຊ່ອຍ? ເວົ້າມາ ເວົ້າມາໂລດ. ເອີ ຊ່ອຍໄດ້ຢູ່ນາ. ທາງໂຄ້ງ. ອຸ້ຍ ທາງໂຄ້ງມັນຊິດີຫວາ? ຈັກຂຸມ ຈັກຫີນແຮ່ອີ່ຫຍັງ. ອຸ້ຍ ຢ້ານແຫກໂຄ້ງນະ. ບັດ ບັດອີ່ຫຍັງ? ບັດຜ້າປົງຜ້າປ່າບໍ່ຕ້ອງເອົາມາເດີ ບັດດົກບັດດອງບໍ່ຕ້ອງເອົາມາ ບໍ່ມີເງິນ ຊ່ວງນີ້ເສດຖະກິດບໍ່ດີ. ອູ້ຍ ແຂກບັກຫຼາຍໆນະ ແຂກເຕັມຮ້ານເລີຍ. ເອີ ຊ່ວຍກໍໄດ້ຊັ້ນນະ. ເອີ ກໍຂຽວມາໄດ້ແມ່ ຟ້າວມາ ຫິມມາ ຫິມມາ. ເອີ ໃຜໂທມາ? ບໍ່ມີໃຜໂທມາດອກ ກໍຜູ້ບ່າວແຖວນີ້ແຫຼະ. ແລ້ວໃຜລະ ຜູ້ບ່າວແຖວນີ້? ເອີ ເຈົ້າບໍ່ຕ້ອງຮູ້ດອກ. ເອົ້າ ກໍຢາກຮູ້ຈຶ່ງຖາມນີ້ນະ ແມ່ນເຜີ? ເອີ ດຽວເຈົ້າກໍຮູ້ ຜູ້ບ່າວແຖວນີ້ແຫຼະ. ອຸ້ຍ ແມ່ນຫຍັງ ມີຮອດທາງຄອກທາງໂຄ້ງ ມີຮອດຫີນຫອງຫີນແຮ່ ນັດກັນໄປຊີ້ເດີ. ໂອ້ຍ ໄວລຸ້ນລົມກັນ ເຈົ້າຊິໄປຮູ້ ຊຸມຜູ້ເຖົ້າບໍ່ຕ້ອງຢາກຮູ້ດອກ. ເອີ ກໍຍ້ອນຢາກຮູ້ແຫຼະຈຶ່ງຖາມນະ. ແລະຫຍັງມີຮອດບັດດອງ ມີຮອດບັດເຮັດບອກເຮັດບຸນ ບໍ່ໄດ້ຊິມີເງິນເດີ ໃນໄລຍະນີ້ຊິເອົາບັດມາໃຫ້ນະ. ເລື່ອງເດີ ສີ່ຫ້າຊອງນີ້ກໍຍັງບໍ່ໄດ້ສົ່ງຈັກຊອງປານນີ້. ບໍ່ມີຫຍັງດອກ ເຈົ້າບໍ່ຕ້ອງຮູ້. ຄື ຊິເວົ້າບໍ່? ຊິເວົ້າບໍ່? ບໍ່. ຊິບອກບໍ່? ບໍ່ຮູ້. ເອົາຈັ່ງຊີ້ຊະ ຊັ້ນນະ ບໍ່ເປັນຫຍັງ ບໍ່ບອກກໍບໍ່ຕ້ອງບອກເດີ. ໂດຍ. ເງິນເດືອນນີ້ກໍບໍ່ຕ້ອງເອົາ. ເອົາ ເອີ ເຕືອຍ ເຈົ້າໂທມາໃຫ້ສົ່ງ ດຽວກໍ ເຕືອຍເດ້. ໄລຍະນີ້ໂທຫາກັນຕະຫຼອດເດີ ພາກັນວາງແຜນຫຍັງອີກລະ? ບໍ່ໄດ້ວາງແຜນ. ຄັນສຽງສູງຊີ້ ຍາມໃດນີ້ມີເລື່ອງຕະຫຼອດ. ມີແຜນຫຍັງ? ເອີ ດຽວມັນມາ ດຽວມັນກໍມາ ດຽວເຈົ້າກໍຮູ້. ໂອ້ຍ ຄືຫຼາຍເຈ້. ເອີ ດຽວເຈົ້າກໍຮູ້ນະ ສະວົນຫຼາຍ ດຽວກໍເຖົ້າ ຄິດຫຍັງຫຼາຍ. ສະໜັບສະໜູນໂດຍເຄລຍ ເຢັນສົດຊື່ນ ຄັນແຄບໍ່ກັບມາອີກ. ຄົນທີ່ຕ້ອງເຮັດວຽກໜັກທັງເວັນທັງຄືນ. ໄກ່ໝັ້ນໃຈໃນນ້ຳຢາຢອດຕານິວວີໂລໂຕ ທີ່ມີສານຄອນໄດຕິນຊູນຟັດ, ວິຕາມິນ B6 ແລະ ກົດອາມິໂນ, ຊ່ວຍເບິ່ງແຍງດວງຕາ, ບັນເທົາອາການເມື່ອຍ ແລະ ຄັນຕາ, ເພື່ອສຸຂະພາບດວງຕາທີ່ດີ. ຈິງໆ ປານເດີເອື້ອຍຊິມາເກາະ. ໂອ້ຍ ຈະຊິມາຄອງອີ່ຫຍັງກັບເຈົ້າ? ເອົ້າ ເຈ້ກໍຢາກຮູ້ວ່າເຂົາເຈົ້າມີແຜນຫຍັງ. ໂອ້ຍ ມີແຜນຫຍັງກະຢ່າກະເຈົ້າ ເຈົ້າຊິມາຢາກຮູ້ຫຍັງ ບໍ່ແມ່ນເລື່ອງຂອງເຈົ້າ. ເອົ້າ ຄັນມາຮ້ານເຮົາກໍແປວ່າມີເລື່ອງຢາກໃຫ້ເຮົາຮູ້ຕົວະບໍ? ໂອ້ຍ ເນາະ ອູ ຊິໄປວົນຫຍັງກໍ ສອດຮູ້ສອດເຫັນຫຍັງລະເຈ້ ມິດຫຸບປາກໄປ. ເອົ້າ ເຈ້ກໍຢາກຮູ້ເດ້ຊັ້ນນະ ດົນໆເຂົາເຈົ້າໄດ້ມາເທື່ອໜຶ່ງ. ດຽວເຂົາກໍມາຊັ້ນນະ. ໂອ້ເດ້ ສັນດີ ບໍ່ເຫັນ ມາ ມານັ່ງເຈ້ນີ້ມາ ນັ່ງ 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 ນັ່ງ. ໂອ້ຍ ບໍ່ເຫັນຕັ້ງດົນຕັ້ງນານເນາະ ມາຫຼິ້ນນຳເຈ້ແດ່. ຈິງໆ ຕາມແຜນນະ ມາ ຊິໄດ້ສັ່ງໄດ້ຈັກຊິແລ້ວ ຕາມຈຳນວນເລີຍ. ເປັນແນວໃດເກາະກີ້ນີ້ ໂທຫາລະຄືວ່າຄາແຂກຫຼາຍເອົາແທ້ເອົາວ່າ. ເຂົາເຈົ້າເມືອມື້ກີ້ເດ້ເຈ້ ບັກເມື່ອຍໆ ປວດແຂ້ງປວດຂາເບິດຫັ້ນ. ເມືອຕອນໃດຄືວ່າບໍ່ເຫັນຍ່າງສວນກັນເລີຍ. ຍ່າງໄປມື້ກີ້ນີ້ເດ້ ເຫັນແຕ່ໝາສວນໄປກີ້ນີ້. ເບິ່ງດູແມ່ນອັນເດີນີ້ນະ. ເອົ້າ ປີ້ຮູບເງົາ ຮັ່ງນີ້ມີເຄລຍ. ອຸ້ຍ ເຈ້ຢາກເບິ່ງພໍດີເລີຍ. ຕາຍຫ່າ. ເອີຍ ແສນດີ ຂອບໃຈຫຼາຍໆເດີ ຢາກເບິ່ງຮູບເງົາກັບເຈ້ກໍບໍ່ບອກດີໆເນາະ ທຳທ່າມີລັບລົມຄົມໃນ. ໂอ๊ຍ ເຈ້ຢາກເບິ່ງພໍດີ ເປັນແບບຮູບເງົາກ່ຽວກັບເລື່ອງຄວາມຮັກຈັ່ງຊີ້ນະ. ເຈ້ ເຈາະເລີຍ ຂອບໃຈຫຼາຍໆເດີ ທັງເອື້ອຍ ແລະກໍທັງແສນດີເລີຍ. ໄປເບິ່ງກັບເຈ້ນຳ ຮອງນິວເຄລຍນະ ບໍ່ຫຶງ. ເຈີດີ ເຈີດີຂະໜາດເລີຍ. ເຈ້ ມັກ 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 ນີ້ເລີຍ ແມ່. ເຈ້ຄືຊິຄາວຽກຕິບໍ? ມັກ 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 ອັນນີ້ນະ ຂອບໃຈຫຼາຍໆເດີ. ສຳພໍແລ້ວ ທຳທ່າໂທຫາກັນ ຖາມຈຸງຈິງນະ ຈຸງຈິງກໍບໍ່ບອກວ່າເອື້ອຍນະມີວຽກຫຍັງ ມີແຕ່ວ່າເອື້ອຍຊິມາ ເອື້ອຍຊິມາ ວ່າມີແຜນຫຍັງກໍບໍ່ບອກ. ທີ່ແທ້ຢາກເຊີໄພເຈ້ນີ້ ເອົາແບບອີຮູບເງົາມາໃຫ້ນີ້ຫວາເນາະ. ຂອບໃຈຫຼາຍໆເດີ ຂອບໃຈຫຼາຍໆ. ເຈ້ບໍ່ວ່າງຕິ ແຂກບັກຫຼາຍໆ. ບໍ່ວ່າງຈັ່ງໃດ ແຂກຫຼາຍຈັ່ງໃດ ຈຸງຈິງກໍຢູ່ຮ້ານເດ້ ເຈ້ກໍໄປໄດ້ເນາະ ຊັ້ນ. ເຮົາຄິດວ່າອັນ ແລ້ວຊະ ຈົບລົງໄປແລ້ວ. ເຮົາລະຄິດວ່າໃຊ້ນິວເຄລຍກັບແສນດີໄດ້ໄປເບິ່ງໜັງກັນສອງຄົນ ແຕ່ສຸດທ້າຍ ນີ້ ແຕ່ວັນພຸດນີ້ແຫຼະ. ຫັ້ນແຫຼະ ບໍ່ເຊື່ອໃຫ້ນະ ແລ້ວຈັບໄປຈັບຢູ່ຫັ້ນ ລາວກໍຍາດເອົາ ແຕ່ກໍຮູ້ນິໄສລາວຢູ່ ຈັບມືບັກໄວໆ. ໂອ້ ລືມມາແລ້ວສູ. ເຮົາຊິເຮັດຈັ່ງໃດບັດນີ້? ກະອົດໄປເບິ່ງນຳລາວຊະກ່ອນ ຮອບ ອັນຮອບນີ້ນະ. ແລ້ວຄືຄິດແຜນໃໝ່. ເຮົາຊື້ປີ້ໃໝ່ໄດ້ຫວາ? ມັນຮອບສຸດທ້າຍແລ້ວ. ພາກັນຊຸບຊິບອັນດຽວກັນ. ກະຊິວ່າ ໃຫ້ໂຊກດີເດີ ພວກເຈົ້າໄປເບິ່ງສອງຄົນຫັ້ນນະ ເບິ່ງມ່ວນໆ. ຫັ້ນແຫຼະ ໝູ່ເຈ້ຫຼາຍຄົນໄປເບິ່ງກໍວ່າມ່ວນແຮງ ຮູບເງົາເລື່ອງເນີ້ຍ ຮັ່ງນີ້ມີເຄລຍເນີ້ຍ ເຈ້ກໍເລີຍຢາກໄປ. ແສນດີກໍຮູ້ເຈີເຈ້ແທ້ວ່າເນາະ ພວກໂຕນະຂອບໃຈທຸກໂຕຫຼາຍໆເດີ ຂະໜາດຍັງບໍ່ແມ່ນວັນເກີດເຈ້ເດ້ນີ້ ວ່າກໍແບບໃຫ້ຂອງຂວັນລະ ຂອບໃຈເດີ. ໂອ້ຍ ມັກແຮງ. ມັກແຮງ. ເຈ້ວ່າຊິແມ່ນຢາກໃຫ້ຮອດມື້ແບບເບິ່ງຮູບເງົາໄວໆນະ ແບບຕື່ນເຕັ້ນ ບໍ່ໄດ້ເບິ່ງດົນໆລະ. ເຮົາໄປຮູບເງົານີ້ ເຮົາຕ້ອງເຮັດໂຕຈັ່ງໃດດີວະ? ຕ້ອງນຸ່ງເຄື່ອງຈັ່ງໃດນໍ? ອ້າວ ສະບາຍດີເອື້ອຍມິນິ. ສະບາຍດີນ້ອງນິວເຄລຍ. ບໍ່ເຫັນດົນງາມຂຶ້ນເກົ່າເດ້ນີ້. ປ້າ ຈັ່ງແມ່ນປາກຫວານ ດຶງເອື້ອຍໄດ້ດູດີນະ ເອື້ອຍຊິລອຍແລ້ວ. ງາມແທ້. ຂອບໃຈ. ມື້ນີ້ເອື້ອຍເອົາບົດລະຄອນມາໃຫ້ ເປັນລະຄອນ MV ເພງໃໝ່ເອື້ອຍ ທີ່ວ່າກຳລັງຈະປ່ອຍນີ້. ອໍ. ແຕ່ວ່າພະເອກຫັ້ນຍັງບໍ່ທັນໄດ້ເທື່ອເນາະ ຖ້າວ່າເອື້ອຍໄດ້ ເອື້ອຍກໍຊິແຈ້ງນ້ອງອີກເທື່ອໜຶ່ງວ່າຈະເປັນຜູ້ໃດ. ໂດຍ. ໂດຍ ອັນນີ້ເປັນລະຄອນທີ່ເອື້ອຍຕຽມມາໃຫ້. ໂອເຄ ຂອບໃຈ. ໂດຍ ແລ້ວສະຖານທີ່ທີ່ເອື້ອຍໃຫ້ນ້ອງເບິ່ງໃຫ້ເປັນຈັ່ງໃດ? ອໍ ສະຖານທີ່. ໂດຍ. ນີ້ ນ້ອງໄປຊອກມາແລ້ວ ຄິດວ່າເອື້ອຍຕ້ອງມັກແນ່ນອນ. ນີ້ ນ້ອງຄິດວ່າສະຖານທີ່ບ່ອນນີ້ເໝາະແກ່ການຖ່າຍ MV ຂອງເພງເອື້ອຍມິນິເອັງເຈີທີ່ສຸດເລີຍ. ເພາະວ່າເອື້ອຍກໍມັກແບບນີ້ຢູ່ແລ້ວ ເປັນທຳມະຊາດ ເພາະວ່າປົກກະຕິເອື້ອຍເປັນຄົນມັກທຳມະຊາດ MV ທຸກເພງນີ້ຈະເປັນທຳມະຊາດໝົດເລີຍ. ອັນທີ່ນ້ອງເລືອກມານີ້ ຖືກໃຈເອື້ອຍຂະໜາດເລີຍນີ້ ມຸມນີ້ ໂອ້ຍ ບໍ່ເຫັນວ່າ ດີໃຈທີ່ເລືອກຖືກ. ໂອ້ ມິນິເອັງເຈີບໍ? ໂດຍ. ໂອ້ ບໍ່ຢາກເຊື່ອສາຍຕາເລີຍ ເບິ່ງຕົວຈິງຫັ້ນນະ ໃນໂທລະພາບຫຍັງຫັ້ນເນາະ ຄືວ່າໂຕຢາກໃຫຍ່ກວ່ານີ້ ບັດມາເບິ່ງທາງນອກ ໂອ້ ຫຸ່ນ ເຂົາເອີ້ນວ່າ ແອວກິວແມງກີນູນເຫຼືອເກີນ. ໂດຍ ຂອບໃຈຫຼາຍ. ແມ່ນບໍ່? ບໍ່ແມ່ນພໍ່ຫຼົງຄົນຕິບໍ? ລູກນິວເຄລຍ ອ້າຍຊິຫຼົງຈັ່ງໃດ? ໂອ້ຍ ພໍ່ຊິຫຼົງຈັ່ງໃດ? ພໍ່ນີ້ເປັນຄົນເອົາຮູບມິນິເອັງເຈີນະ ໄປຕິດໃສ່ຝາ ໃສ່ໂທລະທັດ ຕູ້ເຢັນເອງ ແມ່ນພໍ່ເອງນີ້ແຫຼະໄປຕິດຫັ້ນນະ. ເຈົ້າ ໂດຍເອື້ອຍມິນິ ອັນນີ້ພໍ່ເຄຍເດີ ພໍ່ເຄນ. ອໍ ສະບາຍດີພໍ່. ສະບາຍດີ. ພໍ່ວະນີ້? ໂດຍ. ປ້າ ບໍ່ຄິດວ່າແມ່ນພໍ່ ຄິດວ່າແມ່ນອ້າຍ. ໜຸ່ມຢູ່. ມີຫຼາຍຄົນກໍວ່າຈັ່ງຊັ້ນ. ໂດຍ ພໍ່ມີເຄັດລັບຫຍັງບອກມິນິແດ່ເດີ. ກໍບໍ່ມີຫຍັງຫຼາຍດອກ ກໍເຮັດໃຫ້ໂຕລ່າເລີງສົດຊື່ນຫັ້ນນະ ແລ້ວກໍເປັນຄົນມີອາລົມ ມີໃນດົນຕີເນາະ ດົນຕີນີ້ຄົນມີອາລົມ ເອີ້ນວ່າຄົນດວງໃຈມີດົນຕີຫັ້ນນະ ແລ້ວກໍສາຍຕາກໍຢາກຊອກແຊກໜ້ອຍໜຶ່ງ ຄ່ອນຂ້າງວ່າຊອກແນມຫາແຊະໆສາວໆ ເບິ່ງເຖົ້າແຕ່ອາຍຸ ແຕ່ວ່າແອວຍັງເຊັກຊີຢູ່ໃດ໋. ໂດຍ ມິນິເຂົ້າໃຈ. ອ້າວ ວ່າ ເອົາ ສະລຸກ ຖ່າຍອັນຮູບມິນິກັບໃຫ້ອ້າຍກັບ ໂອ້ ອ້າຍ ໂດຍ ອ້າຍ ໂດຍ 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 ເອົາ ມິນິມາຖ່າຍຮູບກັບອ້າຍ ນ້ອງນິວເຄລຍມາຖ່າຍນຳກັນບໍ? ອຸ້ຍ ເອົາເລີຍ ບາງເທື່ອອ້າຍເພິ່ນຢາກຖ່າຍເຊລຟີນຳ. ເອົາ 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 ກ້ອງໜ້າກ້ອງຫຼັງ? ເອົາກ້ອງຫຼັງຊະລູກ. ເບິ່ງເປັນຈັ່ງໃດ? ຍິ້ມເດີ ໜຶ່ງ ສອງ ສາມ ປ່ຽນທ່າ ພໍ່ ປ່ຽນທ່າ ໜຶ່ງ ສອງ ສາມ. ສະໜັບສະໜູນໂດຍເຄລຍ ເຢັນສົດຊື່ນ ຄັນແຄບໍ່ກັບມາອີກ. ໂດບສູດໃໝ່ ດ້ວຍນ້ຳນົມໄບໂອນອຣິຊ ທົດສອບການຟື້ນບຳລຸງຜົມແຫ້ງເສຍ. ເບື້ອງໜຶ່ງໃຊ້ໂດບ ອີກເບື້ອງບໍ່ໃຊ້. ທັງສອງເບື້ອງຖືກເຮັດໃຫ້ແຫ້ງເສຍ. ເບື້ອງທີ່ໃຊ້ໂດບນຸ້ມມື່ນ ຖືກແກ້ບັນຫາຜົມເສຍສະເພາະຈຸດ, ຜົມງາມ, ເບິ່ງອີ່ມນ້ຳ, ນຸ້ມມື່ນສຸດປາຍຜົມ, ບໍ່ໜຽວ, ໃໝ່ ໂດບ. ໂຣອອນຂອງທ່ານສາມາດໃຫ້ຄວາມຂາວ ແລະ ສົດຊື່ນໝົດມື້ໄດ້ບໍ່? ເຣໂຊນາເຮັດໄດ້. ໃໝ່ ເຣໂຊນາໄວເທີນິງເຟຣຊຊາກຸຣະ ດ້ວຍສານສະກັດຈາກທຳມະຊາດ ແລະ ກິ່ນຫອມຈາກດອກຊາກຸຣະ ໃຫ້ກ້ອງວົງແຂນຂາວຂຶ້ນເປັນທຳມະຊາດ ແລະ ຫອມສົດຊື່ນຕະຫຼອດວັນ. ເລືອກຫຼາຍກວ່າຄວາມຂາວກະຈ່າງໃສກັບເຣໂຊນາ. ຄົນທີ່ຕ້ອງເຮັດວຽກໜັກທັງເວັນທັງຄືນ. ໄກ່ໝັ້ນໃຈໃນນ້ຳຢາຢອດຕານິວວີໂລໂຕ ທີ່ມີສານຄອນໄດຕິນຊູນຟັດ, ວິຕາມິນ B6 ແລະ ກົດອາມິໂນ ຊ່ວຍເບິ່ງແຍງດວງຕາ, ບັນເທົາອາການເມື່ອຍ ແລະ ຄັນຕາ ເພື່ອສຸຂະພາບດວງຕາທີ່ດີ. ບໍ່ໜ້າເຊື່ອເລີຍ ງາມກວ່າໃນຮູບຫຼາຍເທົ່າ. ແອວ ໂອ້ຍ ຊວດຊົງບໍ່ທຳມະດາ. ຊິບອກອີ່ແມ່ກ່ອນ. ພໍ່ກໍເວົ້າໄປຊື່ນີ້ແຫຼະລູກເອີຍ. ຈັ່ງຊີ້ ນິວເຄລຍໃສ່ອັນໂຕຮູບທີ່ວ່າຖ່າຍກັບອັນມິນິເອັງເຈີນະ ສົ່ງໃຫ້ພໍ່ໄດ້ແມ້. ໂດຍ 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 ສົ່ງໃຫ້. ນີ້ ບັກຫຼາຍຮູບເລີຍ ໃຫ້ພໍ່ໄປເລືອກເອົາເລີຍເດີ. ໃສ່ເບິ່ງດູ. ເດ້ ເຫັນບໍ່? ໂອ້ ເຫັນບໍ່? ພໍ່ນີ້ຍັງໜຸ່ມຍັງແໜ້ນ ໜ້າຕາກໍຍັງຄືເກົ່າ. ໂອ້ຍ ໂສດເປັນບ່າວຊິສ່ຳໃດເນາະ. ໂອ້ຍ ຢູ່ໃສ ຢູ່ໃສ ດາລາມາຮ້ານເຮົາຫັ້ນນະ ລູກຢູ່ໃສ? ແມ່ໄດ້ຍິນດາດາວ່າດາລາມາຮ້ານເຮົານີ້ນະ. ໂອ້ຍ ອອກໄປຫວ່າງກີ້ນີ້ແມ່ມັນ. ໂອ້ຍ ເສຍດາຍເດ້ເນາະ ບໍ່ໄດ້ຖ່າຍຮູບນຳຊ້ຳ. ດາດາວ່າດາລາມາຮ້ານເຮົາ ແມ່ໄດ້ຍິນແມ່ກໍຟ້າວແລ່ນອອກມາ. ແມ່ນ ເບິ່ງອາຄຳແກ້ວນະ ໄປສີດນ້ຳຫອມມາເຕັມໂຕລະ ຟ້າວມາຫາດາລາວ່າຊັ້ນ ມາຫາມິນິເອັງເຈີ. ວ່ານ້ອງເຮງລະເນາະ ມີດາລາເຂົ້າມາເນາະ. ໃສ່ເບິ່ງມີຮູບບໍ່? ຂໍເບິ່ງຮູບດູພໍ່. ແມ່ມັນເບິ່ງດູນີ້ນະ. ເສຍດາຍນະ ແມ່ລະມາຊ້າໂພດ. ໂອ້ຍ ຜູ້ງາມເນາະ. ໂອ້ ເສຍດາຍບໍ່ໄດ້ຖ່າຍນຳລາວເດ້ ມາຊ້າ. ເຈົ້າຂຶ້ນຢືນໃກ້ກັນແທ້ນີ້ຮະ? ອັນນີ້ກະ ຖ່າຍຮູບ ຢືນຫ່າງໆກັນແດ່. ເຈົ້ານີ້ ການຖ່າຍຮູບແມ່ມັນຢ່າສຸຈິງຈັງຫຼາຍກັບຮູບຫັ້ນນະ. ຍ້ອນເຈົ້າຄິດຫັ້ນແຫຼະ ສະໝອງເຈົ້ານະຄິດ ເຫັນຜູ້ງາມແລ້ວບໍ່ໄດ້ ຢາກແມະຢາກແອະເຂົາໂລດເຈົ້າຫັ້ນ. ໂອ້ຍ ຈະແມ່ນເວົ້າຖືກເນາະ. ອາຄຳແກ້ວກໍໄດ້. ຜູ້ງາມແທ້ໆເນາະລາວນີ້ເນາະ. ແຕ່ວ່າເຈົ້ານີ້ເອົາແທ້ເອົາວ່າເດີກັບດາລານີ້ເດີ. ອັນແມະເຂົານີ້ນະ ຄືວ່າເອົາແທ້ເອົາວ່າ ເອົາວ່າແທ້. ລູກສາວເຮົານີ້ກໍເປັນດາລາຄົນໜຶ່ງ ໃຫ້ຄວາມສຳຄັນກັບລູກສາວເຮົາແດ່. ແມ່ນ. ເປັນຫຍັງຄືບໍ່ຢາກຖ່າຍຮູບກັບລູກສາວເຮົາ? ອາຄຳແກ້ວເວົ້າຖືກ ນີ້ນະດາລາ ສ່ວນດາດາກໍຜູ້ຈັດການດາລາ. ອັນຈັ່ງຊີ້ ເອົາ ສູ່ຟັງ ອັນນີ້ເຮົາກໍຢູ່ໃນຄອບຄົວ ເຫັນໜ້າກັນຊຸມື້ຈັ່ງຊີ້ເດ້ ຖ່າຍຮູບນຳກັນມາບໍ່ຈັກເທົ່າໃດເທື່ອລະເນາະ. ບໍ່ ແຕ່ວ່າເຈົ້າຕັ້ງພິລຶກເຫັນຄົນອື່ນແດ່ບໍ່ໄດ້. ລູກຕົວເອງກໍເປັນດາລາ ກໍຕ້ອງໃຫ້ຄວາມສຳຄັນກະຕືລືລົ້ນກັບລູກສາວເຮົາແດ່. ດາລາ. ໂອ້ ຈັ່ງໃດກະຈັ່ງໃດລະ ໃນເມື່ອອັນນີ້ກະດາລາ ຜູ້ຈັດການດາລາ ກໍແມ່ດາລາ ພໍ່ດາລາ. ອຸ້ຍ ເຮົາກໍມາຖ່າຍຮູບຄອບຄົວເລີຍຊະແມ່ ບັດນີ້ນະ. ເອົານີ້ ເອົາກ້ອງ ໂທລະສັບ ເອົາ ໂທລະສັບເອົາແຄ້ນຖ່າຍ ຖ່າຍ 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 ຖ່າຍ. ຊິໄດ້ໄປໂຊຄົນອື່ນນະ ເພາະເຮົາກໍເປັນດາລາຄືກັນ. ອຸ້ຍ ໜ້າໃຫຍ່ນະ ກັບເຂົາ. ເອີ ມາ ໜ້າໃຫຍ່ນະ. ດຽວຜູ້ຈັດການດາລາຊິຈັດການໃຫ້. ມາ ມາ ມາ. ໂອ້ ຄັກຂະໜາດກ້ອງເອົາແຄ້ນ. ອ້າວ ອັນນີ້ເດີ ອັນທາງຫຼັງ ເອົາແຄ້ນເຂົ້າມາເດີ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ໂອ້ໂຫ ມີຮູບລົງເຟສບຸກກໍໄປຊີ້ລະບັດນີ້ນະ. ເບິ່ງແດ່ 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 ມັນເປັນຈັ່ງໃດ? ຂ້ອຍກໍບໍ່ທຳມະດາເດ້ ຖ່າຍຮູບອອກມາ. ເລື່ອນເບິ່ງ ເລື່ອນເບິ່ງ. ງາມຢູ່ເດ້ ບໍ່ໄດ້ເຖົ້າປານໃດເດ້ ງາມຢູ່ເດ້. ຊັ້ນລະບໍ? ຕອນເປັນສາວຊິຊ່ຳໃດນໍ? ງາມກວ່ານີ້ລູກ ຊັ້ນພໍ່ຈະຊິມາເບິ່ງແມ່ລະ. ນັ້ນ ໃບໃດກໍພໍແລ້ວນັ້ນ. ເລື່ອນໄປຕາເລື່ອນ. ແມ່ນຫຍັງແດ່ນີ້? ຫື? ຮູບອີ່ຫຍັງແດ່ນີ້? ໄປຢູ່ບ່ອນໃດ ຢືນມືດໆນີ້ຫະ? ເອີ ຫະ? ອັນນີ້ເຂົາເຮັດສົມໂພດພະພໍ່ເຂົາຫັ້ນນະ ເຂົາເຊີນພໍ່ໄປເປັນອັນນ່າ ນັ້ນເດ້ ແມ່ກໍຮູ້ຕົວ. ສົມໂພດພະຢູ່ໃສນີ້? ຈັບໄມ້ນີ້ ກອດຜູ້ສາວພ້ອມນີ້ນະ ເຮີ ບໍ່ ຈະເບິ່ງດູນີ້ ຈະໄປເຮັດຫຍັງມາ? ເຈົ້າຢູ່ໃສດຽວນີ້? ບອກມາດຽວນີ້ເລີຍ ເຈົ້າ. ຢຸດ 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 ເບິ່ງດີໆ ລູກ ເຈົ້າເບິ່ງ ມານີ້ລູກ ລູກ. ມັນບໍ່ແມ່ນແມ່ຕ້ອງເວົ້າເດ້ນີ້ໃດ໋. ຢຸດ ຢຸດ ເຈົ້າເບິ່ງດີໆ ເຫັນບໍ່ນີ້ນະ? ຍາມເບິ່ງແມ່ ຍາມວຽກຍາມງານ ຍາມສົມໂພດພະພໍ່ນີ້ ເຫັນບໍ່? ເບິ່ງຄັກໆ ເບິ່ງ ເບິ່ງຄັກໆ. ໂອ້ຍ ກູຊິຢູ່ເຮັດຫຍັງ ກູໄປນຳແມ່. ເຈົ້າຊິໄປໃສອີ່ຕາເຖົ້າ? ບໍ່ແມ່ນແມ່ຕັ້ງຮ້າຍເດ້ລູກ ບໍ່ແມ່ນແມ່ຕັ້ງຢາກຮ້າຍພໍ່ເຈົ້າເດ້ ຕັ້ງໂພດຕັ້ງເຫຼືອເດ້ນີ້ນະ. ເຈົ້າເບິ່ງດູນີ້ແມ່ນບໍ່ນີ້? ມັນຢູ່ວັດຢູ່ໃສນີ້ນະ? ມັນເປັນມືດໆທິມໆຢູ່ນີ້. ແມ່ໃຈເຢັນ ນ້ອງຮັກຕິບໍ? ຈັບໄມ ຈັບໄມລູກ ກອດຄໍກັນອີກນີ້ນະ. ເບິ່ງດູນີ້ ມາເບິ່ງຊ່ອຍແມ່ດູນີ້. ຢ່າມາ ຢ່າມາ ຄຳແກ້ວ ເອີ ລູກອອກ ຄືໄດ້ໜ້ອຍໜຶ່ງບໍ່ໄດ້ນະ ພໍ່ເຈົ້ານີ້ນະ. ບໍ່ແມ່ນແມ່ຢາກຮ້າຍເດ້ລູກ ບໍ່ແມ່ນແມ່ຢາກຮ້າຍ ຕັ້ງໂພດ ຕ້ອງໄດ້ຂົ່ມໄວ້ ເຖົ້ານີ້ນະ. ຊີ້ແຫຼະ ເອີ ຄຳແກ້ວກໍໄດ້ ໄປໄວໆນະ. ໂອ້ ມາຍກອດ ສະບາຍດີເອື້ອຍ. ໂດຍ ສະບາຍດີ. ເອື້ອຍມີເມຍເອັນເຈີແມ່ນບໍ່? ໂດຍ ແມ່ນແລ້ວ. ໂອ້ ມາຍກອດ ໂຕເປັນໆເລີຍ ດິບໆເລີຍນີ້ ຍັງບໍ່ຕາຍດີນະ. ໂອ້ຍ ເລີດ. ນ້ອງພໍຈະຮູ້ຜູ້ຊາຍທີ່ມີໜ້າຕາດີໆບໍ່? ເອື້ອຍຕ້ອງການໄປຖ່າຍເອັມວີເພງ ພະເອກ ພະເອກ. ຖ່າຍເອັມວີ? ແມ່ນ. ເອື້ອຍຕ້ອງການແບບວ່າ ຂາວໆ ສູງໆ ສູງ ຕາຕີບໆ ຕາຕີບໆ ອ່າຮະ ມາດແມນ ແຮນຊຳ ຫຍັງປະມານນີ້ແຫຼະ ຜູ້ຊາຍບຸກລິກປະມານນີ້. ເລີດ. ເຕື່ອຍ. ເປັນຫຍັງ? ເຮົາບໍ່ໄປດອກ ເຮົາຄືຊິເຮັດບໍ່ໄດ້ອີ່ຫຼີ. ບໍ່ໄດ້ຫຼາຍໃຈ ພຽງແຕ່ຢາກເກັບໄວ້ຫຼາຍຄົນເທົ່ານັ້ນເອງ ຢ່າບອກໃຫ້ເລືອກເລີຍ ຈະເກັບເອົາ